ໂອ້ ໂອ້ ໄປໄດ້ເສີຍເນາະ. ອໍ ເກັ່ງເດ້ນີ້. ອໍ ແບບນີ້ເລີຍພໍ່ເນາະ. ອໍ ເຈົ້າເຄີຍນັ່ງບໍ່? ສະບາຍດີເດີພໍ່ເດີ. ເຄີຍ ເຄີຍຢູ່ເນາະ. ວ້າ ພີ່ນ້ອງເອີຍເນາະ. ອັນນີ້ມັນເປັນດິນລົກລັງນີ້ເນາະ ແບບວ່າມັນຂະລຸກຂະລັກຫັ້ນນະພີ່ນ້ອງ. ມັນເປັນດິນບໍ່ພຽງເນາະ. ຄັນແມ່ນເປັນດິນພຽງນີ້ຄັກຢູ່. ຄືແບບບໍ່ຕ້ອງໃຫ້ໃຜຍູ້ເລີຍນີ້ເນາະ. ເບກມືກໍຢູ່ຫັ້ນເນາະ. ເບກມືຢູ່ໃສ? ໂອ້ ລາວເຮັດໄດ້ເລີຍເດ້ພີ່ນ້ອງ. ໂອ້ ໂອ້ ບໍ່ໄດ້ຍາກຍູ້ລາວຈັ່ງຊີ້ນີ້ເນາະ. ອໍ ໂອ້ ສຸດຍອດອີ່ຫຼີ. ມັນຫາກເປັນດິນແບບຂະລຸກຂະລັກນີ້ນະພີ່ນ້ອງເນາະ. ມັນເປັນ ພໍ່ ອວຍມາພີ້ກໍໄດ້ພໍ່. ອວຍມາພີ້. ໂດຍ ເຂົ້າມາພີ້ ເຂົ້າມາໃນພີ້ໂລດ. ມາ ເອົາ ໂດຍ ພີ່ນ້ອງເອີຍເນາະ. ເກັ່ງ ເກັ່ງ ເກັ່ງ. ແຕ່ກີ້ແຕ່ກ່ອນລາວເຄີຍນັ່ງເນາະ. ເບກພີ່ນ້ອງເອີຍເນາະ. ອັນນີ້ເບກບໍ່ນີ້? ເບກ. ເບກມືເນາະ. ເວລາເຮົາຊິປ່ອຍເຮົາກໍຂຶ້ນພີ່ນ້ອງເນາະ. ເວລາເຮົາຊິເບກກໍເບກນີ້ ຕຶກເບກວິນກ່ອນເນາະ. ເມື່ອວານນີ້ເຫັນບ່າວບຸນສາລະວັນເພິ່ນແບກຢູ່ ເມື່ອວານນີ້ ແບກອັນວິວແຊເຈົ້ານີ້. ເຈົ້າ ເຈົ້າວ່າ ແຕ່ອັນອີ່ຫຼ້າລົງມາພີ້ດູລູກ. ອໍ ໄປໃສກະຊິງ່າຍເຕີບຢູ່ພີ່ນ້ອງ. ໃຫ້ລູກເພິ່ນຂຽນໄປ. ສະບາຍດີເດີຫຼ້າເດີ ນ້ອງນ້ອຍເດີ. ເອົາ ຂໍອະນຸຍາດເດີ. ໜີບເຈົ້າກໍໄດ້ລູກ ມາພີ້. ແຕ່ງໂຕງາມແທ້ມື້ນີ້ເຮີ້ຍ. ດີແລ້ວບໍ່ໄຂ້ນະ? ດີແລ້ວເນາະ. ຄືກັນກັບພໍ່ເນາະ ລູກເນາະ. ດວງຕາດວງຫຍັງກໍຄືກັນພີ່ນ້ອງ. ນ້ອງນາງນ້ອຍເນາະ. ເຈົ້າກໍຍູ້ພໍ່ເຈົ້າຢູ່ບໍ່ລູກ? ຍູ້ເກັ່ງຢູ່ບໍ່? ພາກັນກິນເຂົ້າກັບຫຍັງນີ້ຕອນແລງ? ມີໄວ. ຮະ? ມີໄວ. ມີໄວໄວ. ເຈົ້າຕຳໝາກແຕງເປັນບໍ່? ແມ່ນ. ເຈົ້າຕຳໝາກແຕງເປັນບໍ່? ບໍ່. ບໍ່ເປັນ. ນ້າບ່າວມີໝາກແຕງຢູ່ໃນຫຼັງລົດ ນ້າບ່າວຊິເອົາໃຫ້ເດີ. ແມ່ນ. ເຈົ້າກໍກິນຢູ່ບໍ່ຕຳໝາກແຕງ? ເປັນ. ເມຍເຈົ້າຕຳເປັນບໍ່? ນ້າບ່າວ. ເປັນແມ່. ແມ່ຕຳເປັນຢູ່ເນາະ. ພີ່ນ້ອງເອີຍເນາະ. ອັນນີ້ກໍຍັງບໍ່ໄດ້ປູ ພີ່ນ້ອງເອີຍເນາະ. ເຮືອນລາວນີ້ນະ ຜູ້ ທາງເມຍລາວຢູ່ເທິງພຸ້ນເນາະ. ບັດຂຶ້ນນີ້ຂຶ້ນແນວໃດນີ້ພໍ່? ຄືບັດຂຶ້ນອັນບັນໄດນີ້ ເຈົ້າຊິຂຶ້ນແບບໃດ? ເວລາເຈົ້າຂຶ້ນ ໂອ້ ຂຶ້ນແບບນີ້ເນາະ. ໂອ້ ໂອ້ ເອົາຫັນຫຼັງຂຶ້ນແບບນີ້ເລີຍເນາະ. ໂອ້ ຖອຍຂຶ້ນ ຖອຍຂຶ້ນແບບນີ້ເນາະ. ຄັນເປັນເຮົານີ້ບໍ່ຄ່ອງແນ່ນອນພີ່ນ້ອງເນາະ ເພາະວ່າເພິ່ນເຄີຍແຫຼະຫັ້ນນະພີ່ນ້ອງເອີຍເນາະ. ນັ່ງລົງອີ່ຫຼ້າລູກ. ນັ່ງລົງ ນັ່ງລົງ. ເພິ່ນຂຶ້ນຄືແບບເພິ່ນເອົາລົດເຂັນມາຈອດແບບນີ້ພີ່ນ້ອງເອີຍເນາະ. ລົດເຂັນມາຈອດປຶບຢູ່ນີ້ ຈອດຢູ່ນີ້ແລ້ວເພິ່ນກໍຫັນຫຼັງຂຶ້ນພີ່ນ້ອງເນາະ. ຄ່ອຍຍ່າງຂຶ້ນໄປເນາະ ກໍຄືແບບມັນຊິນແລ້ວເນາະພໍ່ເນາະ ແບບວ່າເຮົາເຄີຍແລ້ວເນາະ ເຮົາເຄີຍຂຶ້ນແລ້ວນະ. ສະບາຍດີເດີ ອັນແມ່. ໂດຍ ໂດຍ ສະບາຍດີລູກ. ໂດຍ ໂດຍ ບໍ່ເຫັນຮຸ່ງເນາະ. ເຈົ້າຕຳເປັນບໍ່ໝາກແຕງແມ່? ບໍ່ເປັນບໍ່ລູກເອີຍ? ຕຳບໍ່ເປັນ. ໂດຍ ນີ້ອີນາງນີ້ຕຳໃຫ້. ນັ້ນນະ. ອໍ ໃຫ້ກິນໝາກແຕງ ກິນ ໃຫ້ລູກສາວຕຳໃຫ້. ໂດຍ. ດຽວຊິເອົາໝາກແຕງໃຫ້ລູກສາວເຈົ້າ. ພີ່ນ້ອງເອີຍເນາະ ໃຫ້ນ້ອງນ້ອຍຕຳໃຫ້ແມ່ກິນ. ໂດຍ. ຕຳເປັນບໍ່ລູກ? ຕຳເປັນຢູ່ບໍ່? ບໍ່ມີປາແດກ. ບໍ່ມີປາແດກ. ໂດຍ. ຕຳໃສ່ນ້ຳປາກໍໄດ້. ເອີ ຢາກໄດ້. ມີບໍ່ນ້ຳປາ? ມີ. ເຈົ້າແພງແມ່ເຈົ້າບໍ່? ໂດຍ. ເອີ ແພງແຮງບໍ່? ໂດຍ. ເຫັນເພິ່ນກອດແມ່ເພິ່ນຫວະ. ພໍ່ເດ້ຊະ? ພໍ່ແພງຄືກັນ. ເອີ ເປັນຫຍັງຄືຈະກອດເພິ່ນ? ໂອ້ຍ ຝົນຕົກເມື່ອວານນີ້ ໂອ້ຍ ລົມແຮງ. ບໍ່? ລົມແຮງບໍ່ທາງນີ້? ໂອ້ ລົມແຮງ. ດີແຕ່ຫຼັງຄາເຈົ້າບໍ່ເປີດເນາະ. ລົມວຶ້ນໆເລີຍເມື່ອວານນີ້ເນາະ. ມັນເປີດອັນນັ້ນ ປະຕູຫ້ອງນ້ຳຫັ້ນ. ຮະ? ເປີດໝົດແລ້ວປະຕູຫ້ອງນ້ຳຫັ້ນ. ເຫັນບໍ່? ມັນຫັກໝົດ. ມັນເປີດໝົດເລີຍ. ໂດຍ ເປີດໝົດເລີຍ. ລົມວຶ້ນໆເລີຍບໍ່ເມື່ອວານນີ້? ໂອ້ ແຮງລົມ. ເພາະວ່າມັນຮ້ອນແຮງເນາະ. ແມ່ນ. ຢູ່ບ້ານອາໄລນ້ອຍນະ ສະແດງວ່າເປັນແບບບໍ່ແຮງປານໃດພີ່ນ້ອງ ມັນເປັນປາຍຂອງຢູ່ທາງນີ້ເນາະ. ທາງນີ້ນະລົມແຮງອີ່ຫຼີ ເຫັນໃນຄລິບບ່າວຈັນດອກວ່າ ຄລິບບ່າວຈັນນະ ລົມວຶ້ນໆເລີຍຂຶ້ນບ້ານໜອງນ້ຳນະ ພາຍຸເຂົ້າພີ່ນ້ອງ ພາຍຸລະດູຮ້ອນເມື່ອວານນີ້ເນາະ. ຝົນຫາກມີຢູ່ຝົນເນາະ ມີແຮງບໍ່ທາງນີ້ເຮີ? ແຮງ ຝົນນະລູກ ຝົນກໍແຮງ ລົມກໍແຮງ. ບ່າວຈັນ ບ່າວລີ ໃຜບໍ່? ບ່າວລີຫະ? ບ່າວລີ. ເອີ ບ່າວລີ ຫຼື ໝາຍມັນ ໂອ້ຍ ລູກປົບແມ່ ໂອ້ຍ ລົມແຮງ ລົມແຮງ. ບ່າວລີກັບໃຜມາ? ບ່າວຊຽງ. ບ່າວຊຽງ. ໂດຍ. ອີຫຼ້າຈຳບ່າວໄດ້ບໍ່ ໃຜ? ໂດຍ. ໃຜ? ນັ້ນ. ໃຜຂ້ອຍນີ້? ນັ້ນ. ບ່າວ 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 ໂອ້. ໂອ້ ນະ ບ່າວສົມໂອນະ. ບ່າວບັກສົມໂອ ບ່າວລາວສະຕູດິໂອ. ເອີ ເຕະ ບ່າວລາວສະຕູດິໂອ. ບ່າວລາວຊື່ໆກໍໄດ້. ເອີ ບ່າວລາວ ໂອ້ ໂດຍ ມັນຈະວ່າບ່າວລາວ ບ່າວລາວ ເພິ່ນເວົ້າບ່າວສະຕູດິໂອເພິ່ນວ່າ. ເອີ ເອົາ ມື້ນີ້ກໍຖືວ່າເພິ່ນກໍເລີ່ມຈື່ແລ້ວພີ່ນ້ອງເອີຍເນາະ ເລີ່ມຈື່ໄດ້ແລ້ວເນາະ. ມັນຮ້ອງຍາກບໍ່ຊື່ນະບ່າວ? ໂດຍ. ເອີ. ແນ່ ແມ່ບ່າວກໍແນ່ ກິນບໍ່ກະບ່າວລາວຈັ່ງນັ້ນນະ. ບ່າວລາວ ງ່າຍ. ໂດຍ ບ່າວລາວ ບໍ່ໄດ້ຍາກເດ້ລະ ບ່າວລາວ. ມື້ນີ້ຄືແຕ່ງໂຕງາມແທ້ອີຫຼ້າ ອີຫຼ້າມາແຕ່ໃສ? ແລ້ວອາບນ້ຳ. ເພິ່ນດີແຫຼະໄຂ້ເນາະ. ເອີ ມັນດີແລ້ວໄຂ້. ມາກິນເຂົ້າມັນບໍ່ກິນໄດ້ເຂົ້ານ້ອຍໆ ກິນຫັ້ນ. ກິນເຂົ້າໜ້ອຍດຽວ. ເອີ ກິນໜ້ອຍດຽວ ກິນແຕ່ໝາກໄມ້ໝາກຕອກ. ກິນແຕ່ໝາກໄມ້ໝາກຕອກໄປ. ປ້າໂຕຈະເດີງມາ ມາຕອນມາ. ເຈົ້າກິນໄດ້ບໍ່ຂະໜົມ? ບໍ່ໄດ້ຕິ? ກິນບໍ່ໄດ້ ມັນໄອ. ມັນໄອເນາະ ກິນບໍ່ໄດ້ຊ່ວງນີ້ເນາະ. ໄອ. ກິນເລັກໆ ກິນໝາກກ້ຽງ. ໂອ້ ມີຢູ່ນະບ່າວ ມີຢູ່ໝາກກ້ຽງ. ດຽວນະບ່າວເອົາໃຫ້ເດີ ບໍ່ໄດ້ໄປເອົານຳລົດນະບ່າວເດີ. ໂດຍ. ຢ່າງໝາກຈັນມາໃຫ້ໝາກກ້ຽງ. ບໍ່ ເບິດແລ້ວບໍ່? ອີຫຼ້າກິນເບິດແລ້ວ. ໂດຍ. ເອີ ດຽວຊິເອົາໝາກກ້ຽງກັບໝາກແຕງໃຫ້ນ້ອງນ້ອຍເພິ່ນ ພີ່ນ້ອງເນາະ. ພໍດີວ່າພຸ້ນແຫຼະ ຊື້ມາຕິດຢູ່ໃນລົດພຸ້ນແຫຼະ ພີ່ນ້ອງເອີຍເນາະ. ມາຄິດວ່ານ້ອງເພິ່ນບໍ່ຢູ່ຊະດອກ ພີ່ນ້ອງ ກໍຢູ່ຢູ່ເນາະ. ບໍ່ໄດ້ໄປທາງໃດຕິມື້ນີ້? ຢູ່ ບໍ່ໄດ້ໄປທາງໃດ. ມື້ວັນຈັນໄປໂຮງຮຽນບໍ່? ມື້ວັນຈັນ ຈັກມັນໄປ ຈັກວ່າໄປແລ້ວ ພໍ່ລະໄຂ້ ພໍ່ອີກໄຂ້. ຮະ? ພໍ່ນີ້ບໍ່ສະບາຍແລ້ວ ພໍ່ນີ້ມັນໄຂ້ໝົດມື້ເລີຍ. ໄຂ້ອີກ? ເອີ. ໄຂ້ຈັກມື້ແລ້ວເຈົ້າ? ມື້ນີ້ແຫຼະມັນ ໄຂ້ມື້ນີ້. ເປັນແນວໃດ? ເປັນໄອ ເປັນຫວັດ ເຈັບຫົວ. ເອີ ເຂົ້າບໍ່ໄດ້ກິນແລ້ວ ນອນຕະຫຼອດເລີຍມື້ນີ້. ອາກາດປ່ຽນແປງເນາະ ອາກາດປ່ຽນແປງຄືແບບນີ້ແຫຼະ ຝົນຕົກພີ່ນ້ອງເອີຍເນາະ ຝົນຕົກ ແລ້ວກະລົມ ແລ້ວກະຕອນເຊົ້າໆນີ້ຮູ້ສຶກວ່າແບບເຢັນໆ ແລ້ວກະສວຍມາ ແລ້ວກະຮ້ອນແບບນີ້ນະ ປັບສະພາບອາກາດບໍ່ທັນເນາະ ຄົນເຮົາ. ລູກດີພັດພໍ່ເປັນບັດນີ້ເນາະ. ແມ່ນ ລູກດີພໍ່ເປັນ ເນາະ. ປວດຫົວບໍ່ໂຕະ? ໄອ້ເບົາບາຍ. ປວດຫົວເປັນຫວັດ. ປວດຫົວເປັນຫວັດ ເປັນໄອ. ເອົາ ຈັກໜ້ອຍກໍເຊົາ ກິນຢາເອົາ. ຢາມີແລ້ວ. ເອີ ກິນຢາ ກິນຢາ ມີຢາ ກິນຢາຕ້ານມ້ຽນ. ໂດຍ ຫາກະເປັນມື້ນີ້ບໍ່? ເອີ ຫາກະເປັນມື້ນີ້. ອໍ ພີ່ນ້ອງເນາະ ມື້ນີ້ແຕ່ງໂຕງາມເລີຍນ້ອງນ້ອຍເຮົານີ້ ພີ່ນ້ອງເນາະ. ຕະເບິ່ງມາ. ເອົາເນາະ ມື້ແລງນີ້ກະພໍດີແຫຼະ ລູກສາວຕຳໝາກແຕງສູ່ພໍ່ກິນມື້ແລງນີ້. ໂອ້ ໄດ້ກິນເລີຍ ລູກສາວຕຳໃຫ້. ແຕ່ເກົ່າລາວກໍເຮັດເປັນຢູ່ບໍ່ ຫຼືວ່າລູກໃພ້ເຈົ້າເຮັດໃຫ້ເຈົ້າກິນ? ກໍລູກໃພ້ໄປຮັບຈ້າງດຽວນີ້ ນາງນ້ອຍນີ້ເຮັດກິນໃຫ້. ອອກໃຫ້ເຂົ້າໃຫ້ຫຍັງ ໃຫ້ຜັກໃຫ້ຫຍ້າ ເອື້ອຍມັນຕົ້ມ ເອື້ອຍມັນແກງ ຢ່າໝໍ້ມັນອອກໃຫ້ແມ່ ອອກໃຫ້ພໍ່ ມາແຕ່ງໃຫ້ກິນ. ບໍ່ ລາວເຮັດຫຍັງແດ່ ເປັນລູກສາວນ້ອຍເຈົ້ານີ້? ໜຶ້ງເຂົ້າ ເອື້ອຍມັນໄປ ເອື້ອຍມັນຢູ່ເຮືອນ ເອື້ອຍມັນໜຶ້ງເອງ. ເອີ ໜຶ້ງເຂົ້າກໍເປັນ. ເອີ ລ້າງຖ້ວຍ ລ້າງຖ້ວຍ ຊັກເຄື່ອງ ຊັກເຄື່ອງ. ເອີ ນ້າບ່າວຍັງບໍ່ເຄີຍເຫັນເຈົ້າຊັກເຄື່ອງຈັກເທື່ອ. ຊັກໃຫ້ພໍ່ໃຫ້ແມ່ນີ້ບໍ່? ໂດຍ ກໍຊັກວ່າມື້ອື່ນ ເມື່ອວານນີ້ ເມື່ອວານນີ້ບໍ່ເຈົ້າຊັກ? ຊັກກັບບໍລີ. ເອີ ບໍລີໄປຊື້ໃຫ້ມັນແພັບ ຊື້ແພັບໃຫ້. ເອີ ເຈົ້າບໍ່ໄດ້ໄປອັນເຊໂນບໍ່ຄູ່ມື້ນີ້ແມ່ຕູ້? ບໍ່ໄດ້ລູກເອີຍ ໄດ້ 2-3 ເດືອນນີ້ບໍ່ໄດ້ໄປເລີຍ ເຊໂນສະຫວັນ ບໍ່ໄດ້ໄປ. ຜົວກໍໄປນຳບໍ່? ໂດຍ. ຄັນໄປ ເຈົ້າເຮັດພາກັນໄປແນວໃດ? ນີ້ນາງນ້ອຍນີ້ຈູງ. ບໍ່ ເວົ້າອັນຜົວເຈົ້າເຮັດແນວໃດໄປ? ລາວຍ່າງບໍ່ໄດ້. ຕີນ ຕີນເປາະ ຕີນໃສ່ຕີນທຽມຫັ້ນແຫຼະລູກເອີຍ. ໃສ່ຕີນທຽມ ໄມ້ຄຳເຖົ້າໄປ ຕີນທຽມ ຕີນຊ່ວຍ. ຕີນທຽມອັນນີ້ເນາະ. ເອີ ໃສ່ຕີນທຽມຫັ້ນ ຈະເອົາໄມ້ຄຳເຖົ້າຫັ້ນແຫຼະໄປ. ແລ້ວກໍຈັບໄມ້ກະເທົ້າໄດ້ເນາະ. ໂດຍ. ພີ່ນ້ອງເນາະ. ແມ່ນີ້ເວລາໄປລົງຕະຫຼອດ ລູກນີ້ຈູງ. ເອີ ແນວມັນແຫຼະ ບໍ່ເຫັນຮຸ່ງເດ້. ອີ່ຫຼ້າສາຍຕາດີຢູ່ບໍ່ຕອນນີ້? ເອີ ບໍ່ໄດ້ເປັນຫຍັງຕິ? ເອີ ຢ້ານເພິ່ນແບບສາຍຕາບໍ່ດີ ພີ່ນ້ອງເນາະ. ກໍແນມເຫັນປົກກະຕິເນາະ ບໍ່ໄດ້ເປັນຫຍັງ. ເອີ ສ່ຳນີ້ກຳລັງຕິດແມ່ຕິດພໍ່ແລ້ວ ພີ່ນ້ອງເນາະ. ເດັກນ້ອຍເນາະ ພໍ່ແມ່ຫ່າງບໍ່ໄດ້ແລ້ວສ່ຳນີ້. ໄປຢູ່ກັບຜູ້ອື່ນກໍຢູ່ບໍ່ໄດ້ແລ້ວ. ເອີ ເນາະ ພີ່ນ້ອງເນາະ. ໄປໂຮງຮຽນມື້ໜຶ່ງສອງມື້ແລ້ວກໍໄປ ມາໂລດ. ໄປມື້ໜຶ່ງສອງມື້ມາໂລດຕິ? ເອີ ມາ ມາ ເອີ ຄິດຮອດ ຄິດຮອດແມ່ແຫຼະ. ເອີ ໂອ້ຍ ເປັນລູກແງ່ເດ້ແບບນີ້. ເອີ ອ່ະ ພີ່ນ້ອງເອີຍເນາະ ດຽວພານ້ອງເພິ່ນໄປເອົາໝາກແຕງອັນນັ້ນກ່ອນ ຢູ່ໃນລົດພຸ້ນ ພີ່ນ້ອງ ກັບຜົນລະໄມ້ ພີ່ນ້ອງເອີຍເນາະ. ໝາກກ້ຽງ ພີ່ນ້ອງເພິ່ນຢາກຫັ້ນແຫຼະເນາະ. ໄປ ໄປເອົານຳນ້າບ່າວໄປລະ ໄປ ໄປທາງອ້າຍ ໄປ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເຮົາກໍຊິກັບປະນ້ອງນ້ອຍເພິ່ນແຫຼະພີ່ນ້ອງ. ກ່ອນຊິກັບກໍຄືຊິເອົາໝາກກ້ຽງກັບອັນໝາກແຕງໃຫ້ນ້ອງເພິ່ນກ່ອນເນາະ. ເອົາມາຕຳສູ່ພໍ່ເຈົ້າກິນເດີລູກເດີ. ໂດຍ. ສູ່ພໍ່ສູ່ແມ່ກິນຫັ້ນແຫຼະເນາະ. ຕຳເປັນຢູ່ລະຫວາ? ໂດຍ. ແຊບຢູ່ບໍ່ເຈົ້າຕຳ? ຮະ? ແຊບສ່ຳນີ້. ແຊບຢູ່. ໂດຍ. ນ້າບ່າວຢາກກິນສີມືເຈົ້າເດ້. ເຈົ້າຊິຕຳແຊບສ່ຳໃດ? ມື້ໜ້າຕຳໃຫ້ນ້າບ່າວກິນແດ່ເດີ. ໂດຍ. ຕຳໝາກແຕງນີ້ໃສ່ຫຍັງແດ່ລູກ? ໃສ່ຜັກທຽມ. ເອີ ຫຍັງອີກບັດນີ້? ໝາກເຜັດ. ໝາກເຜັດ. ມີຫຍັງອີກ? ເກືອ. ເກືອ. ໂດຍ. ມີຫຍັງອີກບັດນີ້? ມີແປ້ງນົວ. ແປ້ງນົວ. ມີຫຍັງອີກບັດນີ້? ມີຫຍັງອີກ? ສ່ຳນີ້ແຫຼະ. ເກືອ ແປ້ງນົວ. ໂດຍ. ຍັງຂາດຢູ່. ມີຫຍັງທີ່ວ່າຍັງບໍ່ໄດ້ໃສ່? ບໍ່ມີປາແດກ. ເອີ ປາແດກເນາະ. ໂດຍ. ໂອເຄ. ໝາກເລັ່ນ ໝາກນາວ. ໂດຍ. ໂອ້ ສະແດງວ່າຕຳເປັນເດ້ພີ່ນ້ອງເອີຍເນາະ. ແມ່ນແລ້ວ ຖືກຕ້ອງ. ມີ ຂັ້ນຕອນແລກມີໝາກທຽມເນາະ ແລ້ວກະມີໝາກນາວ ມີໝາກພິກ ໝາກເລັ່ນ ແລ້ວກະໃສ່ເກືອ ແປ້ງນົວ ແລ້ວກະປາແດກ ເທົ່ານັ້ນເນາະ. ໂດຍ. ແຊບ. ໂດຍ. ໂອ້ ເພິ່ນເປັນໄດ໋ພີ່ນ້ອງເອີຍເນາະ. ເອົາ ອີ່ຫຼ້າ ນ້າບ່າວເອົາໃຫ້ເດີ. ໂດຍ. ອັນມີໝາກກ້ຽງພີ່ນ້ອງເນາະ ໝາກກ້ຽງຫວານໆ. ອັນນີ້ໝາກກ້ຽງຫວານເດີ ບໍ່ແມ່ນມັນບໍ່ໄດ້ສົ້ມໄດ໋. ເອີ ເມືອອັນຕຳສູ່ພໍ່ກິນເນາະ ສູ່ແມ່ກິນ. ໄປ ນ້າບ່າວກັບປະແລ້ວເດີ ບັດນີ້ເດີ. ໂດຍ. ມື້ໜ້ານ້າບ່າວຊິເຂົ້າມາຫຼິ້ນນຳໃໝ່ເດີ ອີ່ຫຼ້າເດີ. ໂດຍ. ມາກໍເຫັນພໍ່ເພິ່ນນັ່ງວິວແຊຢູ່ພີ່ນ້ອງເນາະ. ເຈົ້າຈື່ບໍ່ ໃຜເອົາມາໃຫ້ເຈົ້າ? ເອົາມາໃຫ້ພໍ່ເຈົ້ານະ ວິວແຊ. ບ່າວບຸນ. ບຸນຫຍັງ? ບ່າວບຸນ ບ່າວບຸນ ສາລະວັນ. ເອີ ເກັ່ງ. ແລ້ວໃຜອີກເຂົ້າມານຳກັນ? ບ່າວຈັນ ບ່າວເພິ່ງ. ໃຊ່. ແລ້ວໃຜເມື່ອວານ ມີໃຜອີກ? ບ່າວລຸງ. ບ່າວລຸງ. ໂດຍ. ລຸງຫຍັງ? ບ່າວລຸງ. ຄົນແບບໃດ? ຄົນສ່ຳນີ້. ຄົນສ່ຳນີ້ ບໍ່ແມ່ນບ່າວຕູນບໍ່? ບ່າວຕູນ. ບ່າວຕູນ ແລ້ວກໍໃຜນີ້? ບ່າວລາວ. ເອີ ເກັ່ງ ບາດນີ້ຈື່ແລ້ວ ບາດນີ້ພີ່ນ້ອງເອີຍເນາະ. ເອີ ເອົາ ໂອເຄ ຊັ້ນນະ ບ່າວກັບເດີລູກເດີ. ໂດຍ. ໂດຍ ສະບາຍດີເດີ.